ປະມານ 10 ປາຍກວ່າຫຼັງຄາ 13 14 ຫຼັງຄາບ້ານ. ຈະມືດມົວມືດຄຶ້ມຢູ່ ທາງນັ້ນມີຟ້າຮ້ອງ ກໍເລີ່ມມີຝົນຕົກ ແລະ ທາງນີ້ກໍຕົກປ່ອຍໆຢູ່ ພີ່ນ້ອງເອີຍ. ໝູເຂົາເຈົ້າມາຂັງໄວ້ຢູ່ກະລາງຈັ່ງຊີ້ ເບິ່ງໝູນະຄືກັນກັບໝູປ່າ. ລົມນຳເພິ່ນກ່ອນພີ່ນ້ອງເອີຍ. ໄປທາງໃດຕອນນີ້ແມ່? ເພິ່ນວ່າຊິເອົາໝໍ້ ເອົາໝໍ້ບໍ່? ແບບ ໂອ້ ແມ່ນຢູ່ຜູ້ດຽວເນາະ ເຮືອນຫຼັງນີ້. ໂອ້ ຂໍອະນຸຍາດຂຶ້ນເບິ່ງແດ່ເດີ. ໂອ້ ເອົ້າ ແລ້ວເພິ່ນນອນຢູ່ໃສອັນນີ້? ຫົວກໍໄປຕຳກັບບ່ອນອັນນັ້ນ ຫົວຕຳບ່ອນປະຕູ ບ່ອນວົງປະຕູອອກມາ. ພີ່ນ້ອງເອີຍ ບໍ່ທັນລະວັງ ຈົນວິນ. ງົວ ຄວາຍ ຄວາຍນີ້ກໍຕຸ້ຍພີ້ຫຍ້າ. ໂອ້ ພີ່ນ້ອງເອີຍ ໝູ່ບ້ານເກົ່າແກ່ ຄືໝູ່ບ້ານຫຼັກ 20 ແຕ່ສະໄໝສົງຄາມ ແຕ່ສະໄໝກ່ອນ ໝູ່ບ້ານນີ້ຈະຍັງຕັ້ງຢູ່ຄືເກົ່າ ແຕ່ວ່າໃນສະໄໝເກົ່າສະໄໝກ່ອນນະ ເຂົາເຈົ້າຈະເຮັດເຮືອນຈະແຕກຕ່າງຈາກຍຸກປັດຈຸບັນເນາະ. ເຂົາເຈົ້າແຕ່ກ່ອນນີ້ ເຂົາເຈົ້າມຸງຫຍ້າເນາະ ມຸງຫຍ້າ ບໍ່ໄດ້ມຸງສັງກະສີຄືຢ່າງທີ່ເຫັນຄືຈັ່ງຊີ້ ພີ່ນ້ອງເອີຍເນາະ. ກະມາມື້ນີ້ກະບໍ່ຄ່ອຍມີຜູ້ຄົນຢູ່ເຮືອນຢູ່ຊານເນາະ. ໜ້າຈະຂຶ້ນໄປໄຮ່ໄປສວນພຸ້ນເບິດແຫຼະພີ່ນ້ອງເອີຍ. ໝູ່ບ້ານນີ້ກະບໍ່ຫຼາຍຫຼັງຄາບ້ານເນາະ ບໍ່ຫຼາຍຫຼັງຄາບ້ານ ກະປະມານ 10 ປາຍກວ່າຫຼັງຄາ 13 14 ຫຼັງຄາບ້ານ. ມາມື້ນີ້ກະມາເກັບພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມອີກເທື່ອໜຶ່ງ ພີ່ນ້ອງເອີຍ. ນີ້ມີຄອບຄົວໜຶ່ງເຂົາເຈົ້າເປີດວິທະຍຸຟັງຢູ່ເນາະ ແຕ່ວ່າໝູ່ບ້ານນີ້ເຂົາເຈົ້າຈະບໍ່ໄດ້ໃຊ້ໄຟຟ້າ ພີ່ນ້ອງເອີຍ. ມີອາຊີບເຮັດໄຮ່ເຮັດສວນ ຄືຢ່າງທີ່ເຫັນ ຄືທາງນີ້ນີ້ ເຂົາເຈົ້າຈະຈູດໄຮ່ ຈູດໄຮ່ຈູດປ່າຢູ່ພູ. ຈະມືດມົວມືດຄຶ້ມຢູ່ ທາງນັ້ນມີຟ້າຮ້ອງ ກໍເລີ່ມມີຝົນຕົກ ແລະ ທາງນີ້ກໍຕົກປ່ອຍໆຢູ່ ພີ່ນ້ອງເອີຍ ເລີ່ມຕົກແລ້ວ. ແຕ່ຜູ້ໃດນີ້ກໍມີໃຊ້ໂຊລາເຊວອີ່ຫຍັງຕ່າງໆຫັ້ນນະ. ອັນນີ້ຄືບ້ານນີ້ຄັບ ບ້ານ ຫຼືວ່າເຮືອນເພິ່ນຈະເຮັດແບບສະໄໝເກົ່າ ສະໄໝກ່ອນນະ ພື້ນເຮືອນ ແລ້ວກໍມີໝູ ເຂົາເຈົ້າມາຂັງໄວ້ຢູ່ກະລາງຈັ່ງຊີ້. ແຕ່ວ່າເຮົາມາໃນຊ່ວງຍາມນີ້ຈະບໍ່ຄ່ອຍໄດ້ເຫັນຜູ້ຄົນ ບາງທີກໍຍາມແລງໆ ຍາມຄ່ຳຈະມີຜູ້ຄົນມາເຮືອນມາຊານ. ອັນນີ້ພໍດີເຮົາພ້າວເດີນທາງມາໄກແດ່ ກໍເລີຍມາຖືໂອກາດນີ້ມາຕອນກາງເວັນ ພີ່ນ້ອງເອີຍ. ຖ້າກາງຄືນນີ້ບໍ່ຮູ້ວ່າມັນຊິເປັນແນວໃດເດ້ ພາບບັນຍາກາດເນາະ ກາງຄືນ ບໍ່ຮູ້ວ່າຊິເປັນແນວໃດ. ນີ້ຄືຫຼັງນີ້ຂອງພໍ່ໃຫຍ່ເພິ່ນນີ້ ມີໃສ່ແຜ່ນແສງໂຊລາເຊວເນາະ. ອັນນີ້ຄືປະຕູບ້ານເພິ່ນ ປະຕູບ້ານ ປະຕູເຮືອນ ພີ່ນ້ອງເອີຍ ກໍຈະປະມານນີ້. ແຕ່ອັນນີ້ຈະເປັນບ້ານຮ້າງແຫຼະ ເຂົາເຈົ້າບໍ່ຢູ່ ເໝືອນກັບໝູ່ບ້ານຮ້າງເລີຍເນາະ ຈະງຽບກິບເໝືອນກັບໝູ່ບ້ານຮ້າງ. ແຕ່ວ່າຍັງມີຄົນອາໄສຢູ່ພີ່ນ້ອງເອີຍ ມີງົວຄວາຍຢູ່ເນາະ. ນີ້ຄືຄອກຄວາຍເພິ່ນທາງນີ້ ແລ້ວກໍມີໝູພີ່ນ້ອງເອີຍ. ສ່ວນຫຼາຍຈະຄືກັນກັບໝູ່ປ່າເດ້ພີ່ນ້ອງ ທາງນີ້ເພິ່ນເຮັດຄືກັນກັບໝູ່ປ່າ. ມາມື້ນີ້ມີເຈົ້າຖິ່ນເພິ່ນ ນ້ອງຊາຍເພິ່ນນຳພາ ຄືບ່າວລິດນີ້. ເບິ່ງເອົາ ເບິ່ງໝູນະ ຄືກັນກັບໝູ່ປ່ານະ. ຄືກັນກັບໝູ່ປ່າ. ຄືກັນກັບໝູ່ປ່າ ພີ່ນ້ອງເອີຍ. ໂອ້ ໂອ້ ກຳລັງຊິໄປທາງໃດເດ້ອັນນີ້? ມີຫຍັງອີກ? ໂອ້ ຜູ້ເມຍເພິ່ນຢູ່ຫັ້ນຜູ້ໜຶ່ງ. ກຳລັງຊິໄປທາງໃດນໍອັນນັ້ນ? ປາໂທ້ ພີ່ນ້ອງ ອັນນີ້ຄືໝູເດ້ ຄອກໝູລາວ. ໂອ້ ພີ່ນ້ອງເອີຍ ອັນນີ້ເພິ່ນຈະເຮັດເຮືອນແບບວ່າເອົາຜ້າອັນນີ້ເຮັດ. ລາວຊິໄປທາງໃດນະ? ລອງຊື່ໆບໍ່? ໂອ້ ດຽວເຮົາຊິເຂົ້າໄປລົມນຳເພິ່ນກ່ອນພີ່ນ້ອງເອີຍ. ປາໂທ້ ມີໝູ ອັນນີ້ຄືຄອກໄກ່ ຫຼືວ່າລົກໄກ່ເພິ່ນຢູ່. ປາໂທ້ ພີ່ນ້ອງເອີຍ ແຕ່ວ່າເຂົາເຈົ້າຍັງໃຊ້ຊີວິດແບບດັ້ງເດີມຢູ່ ຢູ່ຮົ້ວຢູ່ສວນຄືເກົ່າ. ນີ້ຄືບ້ານເນາະ ຄັກເດ້ ຮູບຊົງນີ້ ເຮືອນນີ້ງາມ ແບບສະໄໝເກົ່າ. ສະບາຍດີຄຸນແມ່ ຊິໄປທາງໃດບັດນີ້? ລາວເວົ້າລາວເປັນບໍ່? ແລ້ວກໍດຽວຊິຖາມ ອ້າຍເວົ້າເລື່ອງຫຍັງ ຊິອັນນັ້ນ ຊິໄປທາງໃດຕອນນີ້ແມ່? ເພິ່ນກໍຊິເອົາໝໍ້ ເອົາໝໍ້ບໍ່? ແບບຊິຕົ້ມອາຫານໝູ. ໂອ້ ລາວຍັງກິນຢູ່ບໍ່ໝີ່? ດຽວນີ້ເຮົາມີ ເອົາໝີ່ຫັ້ນນະ ຈ່າຍໝີ່ນະ. ກິນ ກິນບໍ່? ດຽວລູກໃຫ້ ເປັນບໍ່? ຂອບໃຈຈັ່ງຊີ້ ຂອບໃຈ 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 ດຽວອັນນີ້ແບບວ່າ ຂອບໃຈ ວ່າຊັ້ນນະ ຂອບໃຈ ເພາະວ່າໜ້າລາວເຮັດທຳ ອັນນີ້ແບບນ້າສາວເພິ່ນນີ້ຢູ່ຄົນດຽວເດ້ ຢູ່ຜູ້ດຽວບໍ່? ຜົວກໍບໍ່ມີເດ້ ລູກກໍບໍ່ມີ ເພິ່ນຢູ່ຄົນດຽວ ຄືວ່າອາໄສຢູ່ນີ້ແມ່ນຢູ່ຜູ້ດຽວ? ແມ່ນ ໆ ເອົາເຮືອນລາວຜູ້ດຽວຢູ່ນີ້? ແມ່ນ ໆ ເຮັດໄຮ່ເດ? ອາຊີບເພິ່ນກໍເຮັດໄຮ່ຫັ້ນແຫຼະ ເຮັດໄຮ່ຈັກຄົນ? ໃຫ້ນ້ອງເປັນຜູ້ແປໃຫ້ນະ. ນີ້ອີ່ເນາະ ເມຍ ມາເນາະ ເມຍທຳພີ່ນ້ອງມັນເນາະ ເພິ່ນວ່າເຮັດໄຮ່ປີກາຍນີ້ນະ ເພິ່ນວ່າເຮັດໄຮ່ກັບນ້ອງນຸ່ງເພິ່ນວ່າ. ໂອ້ ເຮັດນຳພີ່ນຳນ້ອງ. ບາດປີນີ້ຫັ້ນ ບໍ່ເຮັດເລີຍໄຮ່ ເພິ່ນວ່າບໍ່ເຮັດເລີຍເດ້ ແນວວ່າເຮັດບໍ່ໄດ້ ເຮັດບໍ່ໄດ້ ຖ້າເຮັດກໍໄດ້ແຕ່ໄປຊ່ວຍເຂົາ. ໄດ້ແຕ່ຊ່ວຍເຂົາແຫຼະ ບາດເຮົາ ເຂົາຊ່ວຍເຂົາໃຫ້ເຮົາແດ່ເນາະ. ແນວເຂົາຊ່ວຍ ເພິ່ນບໍ່ມີລູກ ບໍ່ມີອັນນັ້ນເດ້ ບໍ່ມີຜົວ ຄົນອື່ນແບບພີ່ນ້ອງເດ້ ຢູ່ເບິ່ງນີ້. ໂອ້ ຢູ່ນຳພີ່ນຳນ້ອງ. ແມ່ນ ໆ ໂອ້ ລາວກາງຄືນລາວກໍນອນຢູ່ນີ້ຜູ້ດຽວບໍ່? ແມ່ນ ນອນຄົນດຽວ. ໂອ້ ອັນນີ້ ຕອນນີ້ນີ້ເພິ່ນຢູ່ຄົນດຽວ ບໍ່ໄດ້ຢູ່ນຳພີ່ນຳນ້ອງດອກ. ຕອນນີ້ແມ່ນຢູ່ເຮືອນຜູ້ດຽວລາວ. ແມ່ນ. ໂອ້ ພີ່ນ້ອງເອີຍ ອັນນີ້ມີແລ້ວບໍ່ ອັນນັ້ນ ຜ້າຫົ່ມລັດມາແດ່. ມີບໍ່ ມີບໍ່ ຜ້າຫອກຜ້າຫົ່ມອີ່ຫຍັງມີເບິດບໍ່? ເພິ່ນວ່າບໍ່ມີເດ້ຕອນນ້ອງ. ໂອ້ ຕອນນີ້ນີ້ບໍ່ຈັກວ່າມີແລ້ວ. ຕອນນີ້ເພິ່ນວ່າຊື້ ຕົວເອງຊື້ແຫຼະ. ໂອ້ ບໍ່ມີໂອກາດເຂົ້າໃນເມືອງເລີຍບໍ່? ຄືເວົ້າລາວບໍ່ໄດ້. ເພິ່ນບໍ່ມີເດ້. ໂອ້ ບໍ່ໄດ້ເຂົ້າໃນເມືອງ ຕັ້ງແຕ່ໃຫຍ່ມານີ້ບໍ່ເຄີຍເຂົ້າໃນເມືອງເນາະ ຈັ່ງບໍ່ຮູ້ພາສາລາວ. ເຄີຍເຂົ້າເດ້ ຢູ່ແຕ່ບ້ານນອກ. ໂອ້ ຢູ່ແຕ່ນີ້ ແມ່ນ ຈົນວ່າບໍ່ຈັກພາສາລາວເນາະ. ແມ່ນໆ. ໂອ້ ແຕ່ວ່າບາງຄຳນີ້ເພິ່ນກໍເຂົ້າໃຈຢູ່ໄດ໋ ແຕ່ວ່າເວົ້າບໍ່ໄດ້ ເວົ້າຫຼາຍນີ້ບໍ່ໄດ້. ແຕ່ຟັງເຂົ້າໃຈ. ວ່າແນວບໍ່ຖະໜັດແດ່ພາສາລາວ ແນວຢູ່ກັບບ້ານເດ້ ບໍ່ໄດ້ອອກໄປທາງອື່ນ. ແມ່ນແຫຼະ. ໂອ້ ແມ່ນຢູ່ຜູ້ດຽວເນາະ ເຮືອນຫຼັງນີ້. ເບິ່ງເອົາພາໄປ ພາເຮົາໄປເຂົ້າໃນເຮືອນນ້າສາວນີ້. ໂອ້ ນີ້ຊິພາເພິ່ນເຮົາເຂົ້າເຮືອນເພິ່ນກ່ອນນະພີ່ນ້ອງ. ບໍ່ເປັນຫຍັງບໍ່? ເຮົາເບິ່ງໄດ້ບໍ່ນີ້? ເຂົ້າເບິ່ງໄດ້ບໍ່? ອັນນີ້ບໍ່? ເຮົາເບິ່ງໄດ້ບໍ່ເຮືອນລາວ? ໄດ້. ບໍ່ເປັນຫຍັງຕິ? ຄືຊິເປັນຫຍັງ ເຂົ້າມາ. ເຈົ້າຂຶ້ນໄປກ່ອນຕິ ເຈົ້າຖິ່ນ. ກໍບໍ່ກ້າໄດ້ຂຶ້ນ. ອັນນີ້ຄືທາງນີ້ກໍເປັນຜູ້ແປໃຫ້ ແລ້ວກໍເປັນຄົນໃນບ້ານນີ້ນຳພາເຮົາໄປ ພີ່ນ້ອງເອີຍ. ໂອ້ ຂໍອະນຸຍາດຂຶ້ນເບິ່ງແດ່ເດີ. ໂອ້ ເອົ້າ ແລ້ວເພິ່ນນອນຢູ່ໃສອັນນີ້? ໄປນອນນຳຄົນອື່ນ. ໂອ້ ເພິ່ນວ່ານອນຢູ່ນີ້ຢ້ານແດ່ ແລ້ວກະໄປນອນນຳ ບໍ່ກ້ານອນຜູ້ດຽວເນາະ. ບໍ່ກ້ານອນ. ມີພື້ນສາດກໍບໍ່ມີໄດ້ແຕ່ຮົ່ມ. ໂອ້ ສາດກໍບໍ່ມີ ຜ້າຫົ່ມກໍບໍ່ມີ. ໂອ້ ບໍ່ມີ. ນີ້ເພິ່ນຢູ່ນີ້ນີ້ລ້ຽງໝູເດ້ ລ້ຽງໝູ. ຢູ່ໃສ? ນີ້ຢູ່ນີ້ເພິ່ນລ້ຽງໝູ. ໂອ້ ລ້ຽງໝູ. ນີ້ກຳລັງເຮັດອາຫານໝູເດ້. ຕອນນີ້ກຳລັງຊິເຮັດອາຫານໝູ. ໂອ້ ອັນນີ້ແມ່ນເຮົາໄປຕົ້ມເດ້ເນາະ. ເຂົ້າໄປທາງໃນອ້າຍ ຢູ່ບ່ອນເຂົາທຳທາງ. ຮະ ຄະລຳບໍ່? ເຂົ້າໄປທາງນັ້ນ. ບໍ່ ມາຢູ່ບ່ອນອັນນັ້ນ ປະຕູເຂົາກຳລັງເດ້. ໂອ້ ໂດຍ ໂດຍ ໂດຍ. ພີ່ນ້ອງທ່ານໃດມີໃຈສັດທາເມດຕາ ຢາກຊ່ວຍເຫຼືອແນວກະຊ່ວຍໄດ້ເນາະ. ອັນນີ້ຄືຫຼັງຄານີ້ກະຮົ່ວເບິດແລ້ວເນາະ. ຮົ່ວເບິດແລ້ວ. ຕອນນັ້ນ ກະຊ່ວຍ ຂ້ອຍໄປຖາມເພິ່ນວ່າຢາກໄດ້ສັງກະສີ ແຜ່ຫົ່ມ ແລ້ວກະສາດ ເພິ່ນວ່າ ເນາະ. ແລະນີ້ກະຄືເຮືອນຄົວເພິ່ນ ແລ້ວກະອັນນີ້ ໂອ້ ຄິດວ່າລາວນອນຢູ່ນີ້ເນາະ. ເຮືອນຫຼັງດຽວ. ໂອ້ ເອະ ໂອ້ ຕຳປະຕູອອກມານີ້ ຍ້ອນຢືນຄາໃນປະຕູບໍ່? ຍ້ອນຢືນບົນປະຕູບໍ່? ຈັບແວ່ນນະ. ພີ່ນ້ອງເອີຍ ກະບໍ່ຫຼາຍຄົນຢູ່ເດ້ຢູ່ນີ້. ໂອ້ ຂຶ້ນມາຕຳຫົວບາດດຽວ. ອັນນີ້ແມ່ນຄອກໄກ່ ຫົວໄປໂຂກ ຫົວກໍໄປຕຳກັບບ່ອນອັນນັ້ນ. ຫົວຕຳບ່ອນປະຕູບໍ່? ບ່ອນວົງປະຕູອອກມາ. ປ້າ ພີ່ນ້ອງເອີຍ ບໍ່ທັນລະວັງ ຈົນວິນ ຈົນວິນນະ ບໍ່ທັນລະວັງ. ອັນນີ້ກໍເຢັນອີກແບບໜຶ່ງເດ້ນີ້. ເຢັນແບບວ່າ ມຸງທັງຫຍ້າຄາ ແລ້ວກໍທັງສັງກະສີ. ພື້ນເຮືອນນີ້ແມ່ນໝູເນາະ. ເອີ ໝູຢູ່ນັ້ນນະ ມັນ ເຂົາລ້ຽງໝູເດ້. ເຮັດເປັນຄອກເລີຍເດ້. ອັນນີ້ຄືໄມ້ເພິ່ນເອົາມາເຮັດຈັ່ງຊີ້ເນາະພີ່ນ້ອງ. ໄມ້ແຜ່ນດຽວເນາະ. ໜາໄດ້ໄມ້ອັນນີ້ເນາະ. ມີເຂົ້າໄດ້ຢູ່ໃນເນາະ ເລົ້າເຂົ້າ. ເລົ້າເຂົ້າ. ໂອ້ ພີ່ນ້ອງເອີຍ ມີຄວາຍ ມີງົວ ມີຄວາຍ. ບາງຄົນນີ້ເຂົາກໍປູກເຮືອນຢູ່ນີ້ ແຕ່ເຂົາບໍ່ມາຢູ່ເດ້. ອໍ ບາງຄົນບໍ່ມາຢູ່ ບາງຄອບຄົວ. ນີ້ແຫຼະພີ່ນ້ອງເອີຍ. ໂອ້ ກາງຄືນນີ້ເພິ່ນມານອນນີ້ບໍ່? ກາງຄືນນອນ. ອັນນີ້ບໍ່? ເພາະວ່າຢູ່ຫັ້ນກໍຄົນເຖົ້າຄືກັນ. ໂອ້ ຫຼັງນີ້ບໍ່? ໂອ້ ມີແຕ່ຄົນເຖົ້າເດ້ ເຂົາມານອນນຳກັນ. ພໍ່ໃຫຍ່ໂຕເຮົາມາມື້ນັ້ນເດ້ ລາວເມືອບ້ານແລ້ວບໍ່? ຕອນນີ້ເພິ່ນໄປຈູດໄຮ່. ໂອ້ ໄປຈູດໄຮ່ຕອນແລງເພິ່ນມາ. ພີ່ນ້ອງເອີຍ ນີ້ແຫຼະກໍຄືໝູ່ບ້ານທີ່ຢູ່ເຂດຊົນນະບົດ ເຂດພູດອຍ. ໂອ້ ບາງຄອບຄົວແມ່ນໄປຕັກນ້ຳ ຢູ່ນີ້ແມ່ນໄປຕັກນ້ຳຢູ່ໃສ? ໄກແລ້ວ ນີ້ທາງເຮົາໄປເກັບໝາກຈັນ ອັນນັ້ນຫ້ວຍໜຶ່ງ ແລ້ວກໍຢູ່ພຸ້ນ. ໂອ້ ມີສອງຫ້ວຍ. ສະແດງວ່າຕັກນ້ຳຫ້ວຍມາກິນບໍ່? ແມ່ນໆໆ. ໂອ້ ເຮົາຫາບເອົາໄດ້ ຫາບ ຫຼືວ່າເກຍເອົາໃສ່ກະຊາງ. ໂດຍ ໂດຍ ໂດຍ. ໂອ້ ໂດຍ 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 ໂດຍ. ພີ່ນ້ອງເອີຍ ຄືວ່າຍິນສຽງຄົນຖາມເຈົ້າບາງຢ່າງເອີ້ນ ເຂົາບອກວ່າໄປຖ່າຍພຸ້ນເດ້. ພີ່ນ້ອງຢູ່ບໍ່? ສະໂນນ້ອຍເພິ່ນຢູ່ນີ້ບໍ່? ຢ້ານເພິ່ນບໍ່ມາຕິ. ງົວ ຄວາຍ ຄວາຍນີ້ກໍຕຸ້ຍພີ້ ຫຍ້າເຕັມທີ່ເນາະ. ໂອ້ ມັນຊິຂາດແດ່ໜ້ອຍໜຶ່ງນະ. ອໍ ມັນເປັນຕາຢ້ານແທ້ແນມຂ້ອຍ. ຂ້ອຍບໍ່ມາຊື້ຄວາຍດອກ ຢ່າຊິແນມໂຫດປານນັ້ນ. ໂອ້ ພີ່ນ້ອງເອີຍ ຕຸ້ຍພີທາງນີ້. ມີຮົ້ວອ້ອມ ແລ້ວກະມີໝູເນາະ ສ່ວນຫຼາຍລ້ຽງໝູ ລ້ຽງໝູຫຼາຍເນາະທາງນີ້. ເຂົາເຈົ້າມາຊື້ກະມາຊື້ແຕ່ນີ້ແຫຼະ. ອໍ ກິນດອກກິນດອງນີ້ ມາເອົາໝູຢູ່ນີ້ແຫຼະເນາະ. ເອົາໝູເອົາຄວາຍຢູ່ນີ້ແຫຼະ ຍາມເຂົາເຈົ້າກິນດອກກິນດອງ ເພາະວ່າເຂົາລ້ຽງຢູ່ນີ້ແບບວ່າເຂົາປ່ອຍເດ້. ເຂົາປ່ອຍສະບາຍ ລ້ຽງຢູ່ບ້ານນີ້ ຖ້າເຂົາປ່ອຍນີ້ເຂົາຍິງໃຫ້. ແມ່ນເດ້ ອັນນີ້ຄື ໄປສວນໄປມ່ວນຄົນອື່ນເພິ່ນ ຄືໃຊ້ຊີວິດຢູ່ປ່າຢູ່ດົງເລີຍ ມັນສະດວກສະບາຍ ເຮັດຫຍັງລ້ຽງຫຍັງມັນກະງ່າຍເນາະ. ເບິ່ງຫຼັງໃດກະບໍ່ມີວ່າມັນຊິບໍ່ມີໝູ ພີ່ນ້ອງເອີຍ ສີ່ຫ້າໂຕ ສີ່ຫ້າໂຕ ຕໍ່ຄອບຄົວໜຶ່ງ ວ້າ ຕັ້ງຫຼາຍອີ່ຫຼີ. ເບິ່ງ ເຂົາເຈົ້າເຮັດຮົ້ວກັ້ນໄວ້ນີ້ ບໍ່ໃຫ້ໝູອອກໝູເຂົ້າ ໂທ້ ບໍ່ໃຫ້ໝູປ່າເຂົ້າ. ມາຮອດນີ້ ກະບໍ່ເຫຼືອເລີຍເນາະ ຄັນມາຮອດເນາະ. ໂອ້ ມັນມານຳໂຕແມ່. ໂດຍ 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 ໂອ້ ໂທ້ ພີ່ນ້ອງເອີຍ ມີຄົນຢູ່. ຜູ້ໃດເອີ້ນເຈົ້ານີ້ ຜູ້ເຖົ້າບໍ່ ຫຼືວ່າ? ໂອ້ ເນາະ ໄປຢູ່ ຮະ? ໄປ ໄປບໍ່? ໄປ ໄປກະໄປເນາະ ໂຕໃຫຍ່ເນາະ. ເຈົ້າໄປກ່ອນຕິ ລາຄາດີໄດ໋ທາງນີ້ໄດ໋. ພີ່ນ້ອງເອີຍ ນີ້ຄືໝູ່ບ້ານທີ່ຢູ່ເຂດນອກ ຢູ່ເຂດອັນນີ້ ຈະບໍ່ມີໄຟຟ້າໃຊ້ເນາະ ບໍ່ມີໄຟຟ້າໃຊ້ ອອກຈາກຕົວເມືອງນີ້ກະ ໂອ້ ຫຼາຍຫຼັກຫຼາຍກິໂລ ພີ່ນ້ອງເອີຍ. ມານີ້ ເປັນໝູ່ບ້ານທີ່ຢູ່ນອກແຮງ ກະເກືອບຈະເປັນແບບບ້ານຮ້າງນະ. ຖ້າເຮົາມາແບບວ່າບໍ່ມີຄົນຮູ້ຈັກນີ້ກະຄືກັນກັບບ້ານຮ້າງ ຈະເຂົາບໍ່ຄ່ອຍຮູ້ຈັກເດ້ພີ່ນ້ອງ. ອັນນີ້ມີນ້ອງຊາຍເພິ່ນຢູ່ນີ້ນຳພາເຮົາໄປເນາະ. ໂທ້ ຄັກຫຼາຍ. ໂທ້ ນີ້ຄືໝູ່ບ້ານທີ່ຢູ່ທາງເຂດຊົນນະບົດ. ສ່ວນຫຼາຍເຮົາມາຊ່ວງນີ້ຈະເຫັນແຕ່ຜູ້ໃຫຍ່ຜູ້ເຖົ້າ ບໍ່ຄ່ອຍມີຄົນ ມີແຕ່ຜູ້ເຖົ້າ. ນີ້ຄືຄອກ ມາຊ່ວງລະດູຝົນນີ້ຈະແບບໜຶ່ງພີ່ນ້ອງເອີຍ ແຕ່ມາຊ່ວງລະດູແລ້ງອີກຈະແບບໜຶ່ງ ປະມານນັ້ນ. ໂອ້ ໂຕເຖິກ ໂຕເຖິກນີ້ໃຫຍ່ແຮງເນາະ. ແຕ່ວ່າແປກເດ້ ທາງພີ້ເຂົາປ່ອຍເລີຍໂຕເຖິກນະ. ຖ້າວ່າທາງບ້ານເຮົານະ ເຂົາລ້ຽງ ເຂົາເອົາເຊືອກລ່າມໄວ້ ອັນນີ້ປ່ອຍປະລະເລີຍເນາະ. ໂທ້ ມີຄົນອາໄສຢູ່ພີ່ນ້ອງເອີຍ ແຕ່ວ່າເຮົາກະຖາມ ມີແຕ່ຜູ້ເຖົ້າ ເພິ່ນຢູ່ບ້ານ ບໍ່ຄ່ອຍມີ ບໍ່ຄ່ອຍມີອັນນັ້ນ ບໍ່ຄ່ອຍມີຜູ້ໄວລຸ້ນໜຸ່ມສາວ ເພາະວ່າມັນເປັນເຂດນອກ. ເພາະວ່າມັນເປັນເຂດນອກທີ່ຢູ່ຫ່າງໄກຈາກຕົວເມືອງ. ໂທ້ ອັນນີ້ກະເປັນອີກພາບໜຶ່ງທີ່ເຮົາໄດ້ມາທ່ຽວມາສຳຜັດເບິ່ງເນາະ. ກະຄ້າຍໆກັນກັບບ້ານຮ້າງ ແຕ່ວ່າຍັງມີຄົນອາໄສຢູ່ ພີ່ນ້ອງເອີຍ. ກະເປັນໝູ່ບ້ານເກົ່າແກ່ພຸ້ນແຫຼະ ແຕ່ສະໄໝເກົ່າສະໄໝກ່ອນ ເຂົາເຈົ້າມາພັກມາເປັນທີ່ອາໄສຢູ່ນີ້ ແລ້ວກະອີກສ່ວນໜຶ່ງແມ່ນໄດ້ຍ້າຍບ້ານເນາະ ໄປເຮັດຢູ່ບ້ານໃໝ່ ບ້ານຈັດສັນໃໝ່ເນາະ. ເຂົາເຈົ້າຍ້າຍທີ່ອາໄສ ຍ້າຍທີ່ປຸກສ້າງ ແຕ່ວ່າວິຖີຊີວິດເຂົາເຈົ້າກໍຍັງໃຊ້ເໝືອນເດີມ ກໍຄືເຮັດໄຮ່ເຮັດສວນຢູ່ທາງເຂດນີ້ ຈະບໍ່ໄດ້ເຮັດນາຄືກັບທາງເຂດດິນພຽງ ຄືກັບທາງບ້ານເຮົາ ພີ່ນ້ອງເອີຍ. ນີ້ແຫຼະບັນຍາກາດຢູ່ເຂດນອກ ຢູ່ ໝູ່ບ້ານທີ່ຢູ່ຫ່າງໄກຈາກຕົວເມືອງ ກໍຄືໝູ່ບ້ານເກົ່າ ບ້ານຫຼັກ 20 ເນາະ. ຫວັງວ່າຫຼາຍຄົນກໍຄືຊິຢາກເບິ່ງຢາກຊົມແຫຼະ ບັນຍາກາດເກົ່າໆແບບນີ້. ຖ້າມັກຖ້າຊອບກໍຝາກກົດໄລກົດແຊ ກົດຕິດຕາມເປັນກຳລັງໃຈໃຫ້ຜົມແດ່ເດີຄັບ ຊິໄດ້ຖ່າຍ ຊິມີກຳລັງໃຈຖ່າຍໃຫ້ພີ່ນ້ອງໄດ້ລົງໃຫ້ເບິ່ງເລື້ອຍໆ ພີ່ນ້ອງເອີຍ. ວ້າໂທ້ ບໍ່ຄິດວ່າເຮົາຊິໄດ້ມາພົບມາພໍ້ກັບບັນຍາກາດແບບນີ້ອີກ ພີ່ນ້ອງເອີຍເນາະ. ຄັກໆ ຂອບຄຸນຂອບໃຈເດີທີ່ເຂົ້າມາເບິ່ງມາຊົມ ພີ່ນ້ອງເອີຍ.